ໄປໄຮ່ໄປນາໃນຮອບຫຼາຍມື້ ເນື່ອງຈາກວ່າພາຍຸເຂົ້າອີ່ຫຼີຫຼໍ ທຸກຄົນເອີຍ. ຝົນເຮົາກໍບໍ່ໄດ້ຕົກສອງມື້ນີ້ແຫຼະ ມື້ນີ້ກໍເລີຍມານາ ຕັ້ງໃຈວ່າຊິເຂົ້າປ່າມາຫາໜໍ່ໄມ້ເນາະ. ນ້ອງໆມາເພິ່ນກໍດີໃຈເຫັນຂ້ອຍມາອີກໂຕໜຶ່ງ ຊື່ບັກສີໝອກ ໂຕກັນໆນະ ມັນບໍ່ຢູ່ ມັນໄປຫາຜູ້ສາວ ທຸກຄົນເອີຍ. ມາຮອດກໍບໍ່ເຫັນພໍ່ກັບແມ່ເພິ່ນຢູ່ຖຽງ ເຫັນແຕ່ງົວສາມໂຕ ກໍເລີຍມາຍ້າຍງົວໃຫ້ເພິ່ນເນາະ. ສົງໄສເພິ່ນໄປຕະຫຼາດຕະລີຫຍັງຂອງເພິ່ນແຫຼະ ທຸກຄົນເອີຍ. ຖ້າວ່າບໍ່ມີຄົນຢູ່ຖຽງກໍຄືຊິບໍ່ໄດ້ໄປຫາໜໍ່ໄມ້ ຖ້າເພິ່ນມາພຸ້ນແຫຼະພີ່ນ້ອງ ເພາະວ່າບໍ່ມີຄົນຢູ່ນຳເດັກນ້ອຍເນາະ. ຊ່ວງນີ້ກໍບໍ່ຄ່ອຍໄດ້ລົງຄລິບປານໃດເດີທຸກຄົນ ກໍນານໆມານາທີ ຄືຂ້ອຍເວົ້າແຫຼະ ຍາມນີ້ມັນບໍ່ແມ່ນຍາມວຽກຍາມງານ ແລ້ວກໍນານໆໄປຫາໜໍ່ໄມ້ທີໜຶ່ງ. ຖ້າຊິໄປດຸກໍບໍ່ໄດ້ທຸກຄົນເອີຍ ນາຂ້ອຍຄ່ອນຂ້າງຈະໄກ ແລ້ວກໍທາງນີ້ມາມື້ນີ້ແຮງເພຄັກ ເປັນໂຊກເປັນເຫວເບິດ ນ້ຳເຊາະນ້ຳອີ່ຫຍັງເນາະ ຝົນຕົກລິນເບິດມື້ເບິດຄືນຫັ້ນນະ ແລ້ວກໍຫຼາຍມື້ຕໍ່ເນື່ອງ. ອັນນີ້ມັນຫາກໍບໍ່ໄດ້ຕົກສອງມື້ ຄືຂ້ອຍເວົ້າ ກໍເລີຍມານາແບບນີ້ແຫຼະ. ຊ່ວງນີ້ເຫັດຮອນກໍບໍ່ອອກທຸກຄົນເອີຍ ຄັນບໍ່ຫາໜໍ່ໄມ້ກໍຈັກຊິຫາຫຍັງເນາະ ໜໍ່ໄມ້ກໍເຫິງໆມາເທື່ອໜຶ່ງ ຄືຂ້ອຍເວົ້າຫັ້ນແຫຼະ ຫຼາຍມື້ມາເທື່ອໜຶ່ງກໍຈັ່ງໄດ້ຫາ ຄັນບໍ່ເຂົ້າປ່າຫາໜໍ່ໄມ້ແນວອື່ນກໍບໍ່ມີໃຫ້ຫາ ເຫັດມັນກໍບໍ່ອອກ ອອກຕັ້ງແຕ່ຫວ່າງຫັ້ນ ຕັ້ງແຕ່ຊ່ວງຝົນຕົກລິນ ຕັ້ງແຕ່ເຫິງໆຫັ້ນແຫຼະ ແລ້ວກໍບໍ່ໄດ້ອອກອີກເລີຍ. ຖ້າຊ່ວງມັນບໍ່ອອກກໍຄືບໍ່ມີຫຍັງອອກຫັ້ນແຫຼະເນາະ. ຊີວິດຢູ່ບ້ານນອກບ້ານນາກໍແບບນີ້ແຫຼະທຸກຄົນ ຈັ່ງໃດກໍຝາກຕິດຕາມເປັນກຳລັງໃຈໃຫ້ແດ່ເດີ. ທຸກສິ່ງທຸກຢ່າງໃຊ້ເງິນຊື້ເບິດຊຸມື້ນີ້ນະ ມີແຕ່ໜໍ່ໄມ້ນີ້ແຫຼະທີ່ຍັງພໍຫາກິນໄດ້ຢູ່ ທີ່ບໍ່ໄດ້ຊື້ເນາະ. ສ່ວນຂອງກິນແນວອື່ນມີແຕ່ຊື້ ຊື້ທຸກຄົນເອີຍ ກໍປະມານນີ້ແຫຼະເນາະ. ຜູກງົວຕາມອັນເດີ່ນຖຽງນີ້ແຫຼະ ເພາະວ່າມັນດຸຮົ້ວງົວຊຸມນີ້ນະ ກໍເລີຍໄດ້ຜູກຍ້າຍເອົາ. ຖ້າເກີດວ່າບໍ່ຜູກຍ້າຍແລ້ວ ມັນຈະໄປໝຸ່ນຮົ້ວເຂົ້າໄປກິນເຂົ້າຢູ່ໃນໄຮ່ນາຫັ້ນນະ. ຍ້າຍງົວແລ້ວ ຖ້າພໍ່ກັບແມ່ເພິ່ນມາກໍຊິໄດ້ເຂົ້າປ່າໜໍ່ໄມ້ແຫຼະພີ່ນ້ອງ. ຖ້າເບິ່ງຕອນໄປຫາໜໍ່ໄມ້ນຳກັນເດີບາດນີ້.